ຈຸດນີ້ເພິ່ນໄດ້ມີການກໍ່ສ້າງອົງປູ່ພະຍານາກສອງອົງເນາະ ທີ່ພາດໄປທັງສອງຟາກຂອງໜອງເລີຍ. ອັນໃນນີ້ກໍແມ່ນບັນຍາກາດເນາະ ຢູ່ທີ່ວັດໜອງຄຳແສນນີ້ ເປັນວັດທີ່ວ່າມີມວນຊົນນີ້ມາຫຼາຍເລີຍທຸກທ່ານເນາະ. ສັງເກດເບິ່ງພາບບັນຍາກາດພາຍໃນໃນວັດແມ່ນພື້ນທີ່ກວ້າງຂວາງຫຼາຍ ແລ້ວກໍເປັນຈຸດໝາຍປາຍທາງເນາະ ຂອງຫຼາຍໆທ່ານທີ່ຈະມາເຮັດບຸນ ມາພາຄອບຄົວຈັ່ງຊີ້ເນາະ. ໂດຍສະເພາະກັບວັນເສົາ ແລະ ວັນອາທິດນີ້ຈະເຫັນວ່າຜູ້ຄົນມາຫຼາຍນີ້ເດ້. ອັນນີ້ຈະແມ່ນບັນຍາກາດຢູ່ພາຍດ້ານໃນໜອງ ເພິ່ນຈະສ້າງສາລາໃສ່ ຄືທີ່ຂ້າພະເຈົ້າເວົ້າໄປເລີຍເນາະວ່າ ກຳລັງສ້າງທີ່ຈະເຊື່ອມອອກຈາກຟາກກັບນີ້ໄປຫາຟາກກັບນັ້ນນະເນາະ. ດຽວພາທຸກທ່ານຍ່າງເລາະເດີ ເບິ່ງບັນຍາກາດໂດຍລວມແລ້ວ. ອັນນີ້ຈະແມ່ນເປັນເຮືອເກົ່າ ແຕ່ກ່ອນລະເຫັນເພິ່ນເອົາໄວ້ເນາະ ເອົາໄວ້ຢູ່ຈຸດນີ້ແຫຼະເນາະ ແຕ່ວ່າເພິ່ນມາເຮັດເປັນອັນນັ້ນໃສ່ ເປັນໂຮງເຮືອໃສ່ເນາະ. ອັນນີ້ເປັນເຮືອພາຍຂະໜາດໃຫຍ່ເດ້ ຢູ່ທີ່ວັດໜອງຄຳແສນນີ້ເນາະ. ນີ້ເປັນເຮືອ ເພິ່ນຍັງເກັບອະນຸລັກຫຍັງໄວ້ຢູ່ ແຕ່ວ່າເບິ່ງຮ່ອງຮອຍແລ້ວກໍຖືວ່າມີຈຸດແຕກ ຈຸດອັນນັ້ນຫຼາຍຢູ່ ສຳລັບເຮືອຈຸດນີ້ເນາະ. ນີ້ວ່າເພິ່ນເກັບເຮືອໄວ້ ເຮືອກໍຊິແມ່ນ 50 ປາຍສີພາຍພຸ້ນແຫຼະເນາະ. ສັງເກດເບິ່ງເຮືອຂະໜາດໃຫຍ່ ອັນນີ້ເປັນເຮືອຂອງວັດໜອງຄຳແສນ. ອັນນີ້ພາບບັນຍາກາດ ວັນເສົາວັນອາທິດນີ້ຄົນມາຫຼາຍ ໂດຍສະເພາະກໍແມ່ນໃກ້ໆກັນກັບຈະມື້ເຂົ້າພັນສາປະມານນີ້ ຄົນມາຫຼາຍ. ມື້ນີ້ກໍເປັນວັນທີ 25 ເດ້ ເຂົ້າພັນສາແມ່ນວັນທີ 29 ເນາະ ຜູ້ຄົນຈະມາຫຼາຍ. ກໍບໍ່ໄດ້ມີແຕ່ສະເພາະຄົນລາວເຮົາເນາະ ນັກທ່ອງທ່ຽວທີ່ເພິ່ນມາຕັ້ງແຕ່ຕ່າງແຂວງບໍຈັ່ງຊີ້ເນາະ ເພິ່ນເຫັນພາກັນມາ. ບາງຄົນທ່ານນີ້ກໍມາຂໍພອນ ມາບະມາໄຫວ້ຈັ່ງຊີ້ເນາະ ກໍແລ້ວແຕ່ຄວາມສັດທາ ແລ້ວແຕ່ຄວາມສະດວກຂອງທຸກທ່ານເນາະ ອາດຈະສຳເລັດຜົນ ອາດຈະເກີດຜົນຈັ່ງຊີ້ເນາະ. ມັນກໍຈະມີບ່ອນໃຫ້ເຮົາເກືອປາເນາະ ຫ້າມປ່ອຍປາລົງໜອງ ເກືອປາໄປ. ໂອ້ ລູກຄ້າ ປາພຸ້ນນະ ພຸ້ນນະ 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 ນີ້ໆ ໂຕບັກໃຫຍ່ເນາະ ປາດຸກນະ ຢູ່ໃນນີ້ຫັ້ນ ມີປາດຸກ ສ່ວນຫຼາຍຈະປາດຸກ ປາດຸກ ປາອັນນັ້ນໄປເນາະ ເພິ່ນປ່ອຍຢູ່ໃນນີ້ ພຸ້ນເນາະ ເວລາເຮົາອັນເອົາອາຫານອັນນີ້ກໍຈະຂຶ້ນມາ ໂອ້ໂຫ ນີ້ໆ ເອົາໄດ້ເນາະ ເພິ່ນກໍຈະມີຕີອັນນັ້ນຢູ່ເນາະ ຄ້າຍໆອົກຊີໃນ ດຽວເຮົາຍ່າງມາເບິ່ງຈຸດນີ້ ຈຸດທີ່ວ່າມີຜູ້ຄົນມາກາບໄຫວ້ຫຼາຍ ກໍຈະມີເປັນໂຊນອອກໄປເນາະ ແຕ່ວ່າຈຸດທີ່ມີຜູ້ຄົນມາຫຼາຍກໍຈະແມ່ນຈຸດນີ້ເດີ ບູຊາອົງປູ່ພະຍານາກນີ້. ເປັນວັດທີ່ວ່າແຕ່ກ່ອນນີ້ງຽບສະຫງົບຫຼາຍເດ້ທຸກທ່ານເນາະ ສຳລັບວັດໜອງຄຳແສນ. ແຕ່ສະໄໝທີ່ຂ້າພະເຈົ້າມາໃນຊ່ວງທຳອິດ ປະມານເລີ່ມຕົ້ນໃນການນຳສະເໜີພາສະຖານທີ່ທ່ອງທ່ຽວ ແລ້ວກະຈຸດຕ່າງໆເນາະ ໃນນະຄອນຫຼວງວຽງຈັນ ກະຊິປະມານປີ 2020 ເນາະ ມາໃນຕອນນັ້ນຫັ້ນນະ ແມ່ນງຽບຫຼາຍເດ້ເນາະ ຜູ້ຄົນກະຍັງບໍ່ທັນໄດ້ຮູ້ຈັກຫຼາຍຫຍັງ ເປັນປະມານເທົ່າກັບຕອນນີ້ເນາະ. ຕອນນັ້ນຫັ້ນແມ່ນງຽບ ແລ້ວກະຜູ້ຄົນຈະຮູ້ຈັກໜ້ອຍເນາະ. ຮູ້ສຶກວ່າວັດນີ້ມັນຍ່າງມາຈຸດໃດກໍ ໂອ້ ຮູ້ສຶກວ່າສັກສິດດີເນາະ. ອັນນີ້ແມ່ນຈຸດໄຫວ້ເນາະ ຂອງປູ່ພະຍານາກນີ້ ແລ້ວແຕ່ຄວາມເຊື່ອເນາະ ແລ້ວແຕ່ຄວາມສັດທາຂອງເຮົາແຕ່ລະຜູ້ທ່ານນັ້ນເອງເດີ. ຄືສາມສີ່ວັດເນາະ ທີ່ພາທຸກທ່ານກາຍມາ ສ່ວນຫຼາຍເຮົາຈະເຫັນໄດ້ວ່າເພິ່ນຈະເນັ້ນໃນເລື່ອງຂອງການບູຊາ ສັກກາລະບູຊາ ອີ່ຫຍັງໄປປະມານນີ້ເນາະ. ຂໍພອນ ຂໍສິ່ງສັກສິດອີ່ຫຍັງໄປ. ອັນນີ້ຈະເປັນໜອງ ແຕ່ກ່ອນນີ້ເພິ່ນຍັງບໍ່ທັນໄດ້ອັນນີ້ໃສ່ນີ້ ແຖວນີ້ກະຈະເປັນກະເຈື່ອນລົງໜ້ອຍໜຶ່ງເນາະ. ຖ້າວ່າເຮົາຊິ ຖ້າວ່າປ່ອຍອຽນ ປ່ອຍອັນນີ້ໄປນີ້ ໜອງແຫ່ງນີ້ເໝາະເດ້. ບາງທ່ານນີ້ຈະປ່ອຍແບບປ່ອຍ ມັນຈະມີອຽນ ມີປາຫຍັງປ່ອຍຊີ້. ຂ້າພະເຈົ້າກໍເປັນຄົນໜຶ່ງເນາະທີ່ມັກປ່ອຍປາປ່ອຍອຽນ ແຕ່ວ່າກິນປາເນາະ ຈະບໍ່ປ່ອຍປາ ແຕ່ວ່າຈະເລືອກໄປປ່ອຍອຽນຫຍັງໄປປະມານນີ້ເນາະ. ຈະມາປ່ອຍຢູ່ໜອງນີ້ ແຕ່ລະເທື່ອຖ້າມາເຮັດບຸນຈັ່ງຊີ້ ມາປ່ອຍອຽນປ່ອຍປາ ກໍຄືຈະມາປ່ອຍຢູ່ນີ້ ປ່ອຍລົງໜອງນີ້ເນາະ. ໜອງຄຳແສນນີ້ເປັນໜອງທີ່ມີເລື່ອງເລົ່າ ເປັນໜອງທີ່ມີປະຫວັດ ແລະ ເປັນໜອງທີ່ມີຕຳນານທີ່ສຸດເລີຍ ເປັນໜອງທີ່ສັກສິດ ແລະ ປັນເຂດທີ່ເຂດຢ້ຳເນາະ ຂອງໃນນີ້ເນາະ ຜູ້ບ້ານປະຊາຊົນອ້ອມຮອບແຖວນີ້ເນາະ ປະຊາຊົນທີ່ເພິ່ນອາໄສຢູ່ນີ້ ເພິ່ນຈະຮູ້ດີຄວາມເຂດຄວາມຢ້ຳເນາະ ຂອງໜອງຄຳແສນນີ້ມັນເປັນແນວໃດເນາະ. ອັນນີ້ຂ້າພະເຈົ້າບໍ່ໄດ້ວ່າໃຫ້ຢ້ານກົວ ຫຼືວ່າໃຫ້ນັ້ນເນາະ ອັນນີ້ເປັນສິ່ງທີ່ເພິ່ນເວົ້າ ຜູ້ເຖົ້າຜູ້ແກ່ເວົ້າ ແລ້ວເພິ່ນເລົ່າໃຫ້ຟັງເນາະ. ມັນຈະມີອີກຄລິບໜຶ່ງເນາະ ທີ່ເພິ່ນເຮັດເອົາໄວ້ ເພິ່ນເລົ່າໃນເລື່ອງຂອງຕຳນານ ແລ້ວກະເວົ້າເຖິງຄວາມເຂດຄວາມຢ້ຳເນາະ ຂອງວັດດັ່ງກ່າວນີ້ ໃນເຂດນີ້ເອງ. ແມ່ນ ອັນນີ້ເອີ້ນວ່າເປັນໜອງເບິດເດ້ນີ້ທຸກທ່ານເນາະ. ແຕ່ກີ້ມັນກໍຈະເປັນໜອງ ເປັນອັນນັ້ນເບິດ ໜອງຄຳແສນ ໜອງອັນນັ້ນໄປ ມັນກໍຈະມີເລື່ອງເລົ່າຫຍັງຕ່າງໆ ແຕ່ວ່າປັດຈຸບັນນີ້ມັນອຸ່ນຂຶ້ນມາຫຼາຍລະ ມັນກາຍເປັນບ່ອນອັນງົວຄວາຍເນາະ ມາກິນຫຍ້າກິນອັນນັ້ນໄປ. ຢູ່ນີ້ກໍຈະມີເປັນໜອງບົວ ແລ້ວກໍມັນຈະມີເປັນຈຸດເປັນນ້ຳເປັນອັນໄປເນາະ ແຕ່ວ່າມັນກໍຈະອຸ່ນຂຶ້ນມາໃນຫຼາຍຈຸດ. ເຄີຍເນາະ ເຄີຍຂັບລົດເຂົ້າໄປທາງດ້ານໜຶ່ງ ເຄີຍເຂົ້າໄປຮອດພຸ້ນເລີຍເນາະ ຄັງງົວເຂົາເຈົ້າຢູ່ພຸ້ນເລີຍ ຄັງງົວທີ່ຢູ່ໃນສ່ວນຂອງທາງດ້ານນັ້ນ ເຄີຍເລີຍເນາະ ເຄີຍໄປຮອດຈຸດນັ້ນ. ອັນນີ້ຟາກຂອງດ້ານໜຶ່ງເນາະ ນີ້ເພິ່ນຈະສ້າງເປັນລານທາງຍ່າງໃຫ້ເຮົາຊົມຄວາມສວຍງາມຫຍັງໄປ ກໍຈະມີຄາເຟ້ທາງຟາກທາງດ້ານນັ້ນເນາະ ຄາເຟ້ໜອງຄຳແສນທາງດ້ານນັ້ນ. ນີ້ເດີ ອັນນີ້ແມ່ນພາບບັນຍາກາດເນາະ ວັດໜອງຄຳແສນ ອີກໜຶ່ງໂລເຄຊັນເນາະ. ຖ້າວ່າທ່ານໃດໄດ້ກາຍໄປກາຍມາແຖວນີ້ ມາຫຼິ້ນມາທ່ຽວແຖວນີ້ ກໍສາມາດມາເຮັດບຸນສັກກາລະບູຊາມາໄຫວ້ໄດ້ເນາະ. ເປັນວັດທີ່ມີຜູ້ຄົນມາຫຼາຍເນາະ ໂດຍສະເພາະກໍຊາວນະຄອນຫຼວງວຽງຈັນນີ້ມາຫຼາຍເດີທຸກທ່ານເນາະ ມາວັດດັ່ງກ່າວນີ້. ເບິ່ງພາບບັນຍາກາດໃນມຸມທາງດ້ານນີ້ ເປັນວັດທີສາມເນາະ ທີ່ພາທຸກທ່ານມາ ແລ້ວກໍຍັງມີອີກວັດໜຶ່ງທີ່ຈະພາທຸກທ່ານໄປເນາະ ກໍຄືວັດທົ່ງທາດ. ອອກຈາກນີ້ໄປກໍຈະແມ່ນວັດທົ່ງທາດອີກເທື່ອໜຶ່ງ. ດຽວອອກຈາກນີ້ໄປເນາະ ດຽວເພິ່ນມາປ່ອຍອຽນ. ຂ້າພະເຈົ້າກໍປ່ອຍອຽນ ແຕ່ກໍບໍ່ກິນອຽນແລ້ວເດ້. ແຕ່ກ່ອນ ສະໄໝແຕ່ກ່ອນລະແມ່ນກິນ ແຕ່ວ່າດຽວນີ້ຫັ້ນມັນບໍ່ກິນອຽນແລ້ວເນາະ ບໍ່ກິນສັດ ເອີ້ນວ່າເປັນສັດເລືອຄານເນາະ ທີ່ເປັນຍາວເນາະ ອຽນ ງູ ຫຍັງໄປປະມານນີ້ ຂ້າພະເຈົ້າບໍ່ກິນແລ້ວເນາະ ຕາມຄວາມເຊື່ອເນາະ ຕາມ ປ່ອຍລຸ່ມນີ້ ເຂົ້າມາປ່ອຍນີ້ ຊິມາປ່ອຍເນາະ. ໂອ້ ຄົນມາຫຼາຍເນາະ ມື້ນີ້ຮູ້ສຶກວ່າສັງເກດວ່າຜູ້ຄົນມາຫຼາຍໆ ສຳລັບວັດນີ້. ພາທຸກທ່ານຍ່າງຊົມ ຍ່າງເລາະເບິ່ງບັນຍາກາດໂດຍລວມເນາະ. ວັດຄ່ອນຂ້າງທີ່ຈະວ່າໂລ່ງ ແລ້ວກໍຈະຮູ້ສຶກວ່າເຢັນໆ ສະບາຍໆເນາະ ຮູ້ສຶກໄດ້ປະມານນັ້ນ ຖ້າວ່າເຮົາມາໃນທີ່ດັ່ງກ່າວນີ້ ໂດຍສະເພາະກໍແມ່ນຈຸດເຄິ່ງກາງເລີຍເນາະ ຜູ້ຄົນຈະມາຫຼາຍ ມາບູຊາ ມານັ້ນໄປ. ວິດີໂອໜ້າເນາະ ທຣິບໜ້າຈະພາທຸກທ່ານໄປພູເຂົາຄວາຍເດີ ທຸກທ່ານ ໄປວັດພູເຂົາຄວາຍກັນ. ເຮົາໄປຜະຈົນໄພພູເຂົາຄວາຍເນາະ ກະຊິປະມານຫຼັງເຂົ້າພັນສາພຸ້ນແຫຼະເນາະ ມື້ອີກສອງສາມມື້ກໍເຂົ້າພັນສາແລ້ວ. ທາງຈຸດນີ້ມັນ ແຕ່ກ່ອນນີ້ຜູ້ຄົນຈະມາໄຫວ້ມານັ້ນຫຼາຍ ກໍຄືແມ່ນບໍລິເວນທາງສ່ວນຂອງທາງດ້ານນີ້ ຈຸດນີ້ເນາະ ຫໍ ເຂົາເຈົ້າຈະເອີ້ນວ່າຫໍພະຍານາກ ກໍຄືຢ່າງດ້ານຫຼັງນີ້. ຖ້າວ່າເຮົາມາຂໍພອນມາບະມານະ ກໍຈະແມ່ນຢູ່ທາງດ້ານເທິງນີ້ ມາໃນສ່ວນຂອງທາງດ້ານນີ້. ບັນຍາກາດຮົ່ມລື່ນດີ ພາຍດ້ານໃນນີ້ ບັນຍາກາດເຢັນສະບາຍ. ຈຸດທີ່ໃຫຍ່ໆນະ ຈຸດທີ່ເດັ່ນໆ ກໍຄືຈະແມ່ນໃນສ່ວນຂອງອົງພະໃຫຍ່ທາງດ້ານເທິງຫັ້ນ. ນີ້ເຮົາພາເນາະ ພາບບັນຍາກາດໂດຍລວມເນາະ ຂອງວັດໜອງຄຳແສນກໍຊິເປັນປະມານນີ້. ຂະໜົມເຂົ້າຕົ້ມຫຍັງຕ່າງໆ ຂອງໄຫວ້ຂອງບູຊາກໍແມ່ນຢູ່ທາງດ້ານນອກ ຈະບໍ່ໄດ້ທາງດ້ານໃນ. ມາສ່ວນຫຼາຍກໍຈະມາຢູ່ໃນທາງດ້ານຈຸດນີ້ ນີ້ນະ ມາບູຊາ ມາຂໍຂາດຂໍພອນເນາະ. ມັນຈະເປັນຄວາມເຊື່ອ ເປັນສິ່ງທີ່ເຮົາ ແຕ່ລະຄົນເນາະ ກໍຈະແບບ ອັນນີ້ຊິວ່າຈັ່ງໃດເນາະ ທີ່ແບບວ່າເຮົາຄ່ອນຂ້າງທີ່ຈະເຊື່ອໃນເລື່ອງຂອງເຫຼົ່ານີ້ຢູ່ແລ້ວຫັ້ນນະທຸກຄົນ. ກໍຈະເປັນແລ້ວແຕ່ເນາະ ແລ້ວແຕ່ຂອງບຸກຄົນນັ້ນເອງເນາະ ກໍບໍ່ໄດ້ມີການຊັກຈູງ ຫຼືວ່າບໍ່ໄດ້ແບບວ່າມີການໂຄສະນາ ຫຼືຫຍັງຕ່າງໆ ແຕ່ອັນນີ້ເປັນພຽງແຕ່ວ່າເຮົາເຄີຍ ແລ້ວກໍເຄີຍເຮັດເນາະ ເຄີຍເປັນ ເອີ້ນວ່າໄດ້ດີເນາະ ອັນນັ້ນແຫຼະເນາະທ່ານເນາະ ແລ້ວກໍເລີຍເກີດເປັນວ່າ ເຮົາກໍພາກັນມາໄປປະມານນີ້ຫັ້ນນະ. ແຕ່ວ່າຍອມຮັບວ່າວັດນີ້ງາມ ງາມ ຍອມຮັບວ່າບັນຍາກາດເນາະ ພາຍໃນຂອງວັດນີ້ຮູ້ສຶກວ່າໂອເຄເລີຍເນາະ ມັນເປັນວັດໂລ່ງໆ ແລ້ວຮູ້ສຶກວ່າມັນດີຫັ້ນນະ. ສັງເກດເບິ່ງລັກສະນະເປັນປະມານນີ້ເນາະ. ອັນນີ້ກໍແມ່ນເປັນພາບບັນຍາກາດໂດຍລວມເນາະ ຂອງວັດໜອງຄຳແສນເດີທຸກທ່ານ. ວັດໜອງຄຳແສນ ວັດປ່າໂພທອງໜອງຄຳແສນ ຢູ່ເຂດບ້ານຫ້ອມເນາະ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນເດີ. ທ່ານໃດມີໂອກາດໄປໄກໝາຍມາເນາະ ຢາກຈະມາທ່ຽວຊົມ ຢາກຈະເຂົ້າມາເຮັດບຸນ ຫຼືຢາກຈະມາສຳຜັດດ້ວຍຕົວທ່ານເອງກໍມາໄດ້ເດີ. ດຽວເຮົາໄປຕໍ່ໃນວັດຕໍ່ໄປເດີ ກໍຄືຊິແມ່ນເປັນວ່າວັດທົ່ງທາດເນາະ ຫຼືວັດທົ່ງທາດ ວັດທາດທົ່ງນີ້ເນາະ ວັດຕໍ່ໄປອອກຈາກນີ້ເນາະ. ບັນຍາກາດວັດທົ່ງທາດເດີທຸກທ່ານ ກໍຊິເປັນປະມານນີ້ເນາະ ຜູ້ຄົນກໍຈະຫຼາຍ. ເຮົາສັງເກດເບິ່ງຈາກເຄື່ອງໄຫວ້ເນາະ ຂອງໄຫວ້ຕ່າງໆເລີຍ ຢູ່ທາງດ້ານນີ້ ຄົນເຕັມເລີຍ ທຸກມື້ເນາະທຸກທ່ານ ບໍ່ວ່າຈະເປັນວັນເສົາ ຫຼືວັນອາທິດນີ້ ທຸກມື້. ແລ້ວກໍຈະມີອົງປູ່ພະຍານາກນີ້ ມີສອງອົງເນາະ ເພິ່ນຈະຢູ່ລຽບແຄມແມ່ນ້ຳຂອງເລີຍເດີທຸກທ່ານ. ອັນນີ້ກໍຄືເປັນຈຸດທີ່ວ່າຢູ່ແມ່ນ້ຳຂອງເດີທຸກທ່ານເນາະ ຈະຕ່າງເດ້ເນາະ ຕ່າງຈາກສອງສາມວັດທີ່ຜ່ານມາ ຈະບໍ່ໄດ້ຢູ່ນ້ຳຂອງ ແຕ່ອັນນີ້ມັນເປັນຈຸດລຽບຂອງແມ່ນ້ຳຂອງເດີ. ເຮົາຍ່າງມາເບິ່ງພາບບັນຍາກາດຂອງຜູ້ຄົນ ກ່ອນໜ້ານີ້ທີ່ເພິ່ນເປີດວັດໃໝ່ໆ ຄົນມາຫຼາຍກວ່ານີ້ເດ້ທຸກທ່ານ. ອັນນີ້ຈະຍັງຖືວ່າໜ້ອຍເດ້ເນາະ ສຳລັບຢູ່ທີ່ວັດທົ່ງທາດເດ້. ເບິ່ງສັງເກດເນາະ ພານເຄື່ອງບູຊາຫຍັງຕ່າງໆ ຄົນເຕັມ ມາຫຼັ່ງໄຫຼແບບຜູ້ເຂົ້າຜູ້ອອກ ຜູ້ມາໜ້ອຍມາຫຼາຍ ມາເປັນອາທິດແລ້ວ ແຕ່ວ່າຍອມຮັບວ່າວັດນີ້ມາຫຼາຍ. ຂ້າພະເຈົ້າເຄີຍມານຳສະເໜີເລື່ອງລາວໃນວັດທົ່ງທາດນີ້ກໍດົນແລ້ວເນາະ ປະມານ 3 ປີທີ່ແລ້ວນີ້ເນາະທຸກທ່ານ. ລົງມາທາງດ້ານລຸ່ມ ມັນຈະຕິດກັນກັບນ້ຳຂອງເນາະ ແລ້ວທາງອີກຢ່າງໜຶ່ງແລ້ວ ໃນສ່ວນຂອງທາງດ້ານນີ້ ເຮົາກໍຈະແນມເຫັນທາງຟາກທາງນັ້ນຈະເປັນໜອງຄາຍນະ ໃນສ່ວນທາງນັ້ນເນາະ. ທາງດ້ານລຸ່ມພຸ້ນເນາະ ດ້ານຂວານີ້ ທາງດ້ານລຸ່ມນີ້ຂຶ້ນມາເທິງໆໜ້ອຍໆ ແຕ່ວ່າຄົນມາຫຼາຍ ມັນຈະແຕກຕ່າງຈາກຫຼາຍໆວັດທີ່ຜ່ານມາເນາະ. ປູ່ສີສັດຕະນາກ ຈະມີປູ່ສີສັດຕະນາກ ແລ້ວກໍຈະມີອີກປູ່ໜຶ່ງເນາະ ທີ່ຢູ່ໃນນີ້ແຫຼະເນາະ ເພິ່ນເປັນຄູ່ກັນຢູ່ໃນນີ້. ເພິ່ນກຳລັງສ້າງ ກຳລັງຕໍ່ເຕີມໄປຕິກໆເນາະ. ບັນຍາກາດພາຍໃນຂອງວັດນີ້ກໍຄ່ອນຂ້າງວ່າຈະເຢັນສະບາຍນະ ກໍຄ່ອນຂ້າງທີ່ວ່າຈະລົມລື່ນດີ. ສຳລັບຢູ່ພາຍໃນວັດນີ້ກໍຈະເປັນອີກແບບໜຶ່ງ ເປັນອີກສະໄຕໜຶ່ງທີ່ເຮົາກາຍມາເຮົາກໍຈະເຫັນໂດຍລວມເນາະ. ແຕ່ວ່າຍອມຮັບວ່າຫຼາຍໆເນາະ ຈຸດບູຊານີ້ຄົນຫຼາຍໆ ຄົນມາຫຼາຍ. ທາງດ້ານລຸ່ມຈະເປັນທ່າລົງ ຖັດຕໍ່ຈາກນີ້ມາໜ້ອຍໜຶ່ງ. ມາແມ່ ມາແມ່ ດຶງເບິ່ງໄວ້ເດີ ເຈົ້າເດີ. ອັນນີ້ຈະເປັນລຽບ ລຽບແມ່ນ້ຳ ລຽບ ສາຍນ້ຳງືມ ນ້ຳຂອງ ບໍ່ແມ່ນນ້ຳງືມນະ. ໂອ້ ອັນນີ້ແມ່ນນ້ຳຂອງເດີທຸກທ່ານເນາະ ບໍ່ແມ່ນນ້ຳງືມເດ້. ຢູ່ນີ້ຫັ້ນນະ ສາຍນ້ຳໄຫຼຟາກທາງ ກໍໜ້າຈະເປັນທາງໄທເນາະ ທາງໜອງຄາຍ. ບັນຍາກາດຂອງວັດຂອງເພິ່ນກໍຈະແມ່ນຕິດກັນກັບແຄມແມ່ນ້ຳເລີຍເນາະ ຈະແຕກຕ່າງຈາກສອງສາມວັດທີ່ພາທຸກທ່ານມາ. ໂອ້ ປາຂຶ້ນເນາະ ປາຂຶ້ນ ປາບ່ອນຂຶ້ນ ສະເພາະທາງດ້ານນັ້ນເນາະ. ແຕ່ວ່າມັກ ເຮົາຈະສັງເກດເຫັນວ່າສອງສາມວັດທີ່ກາຍມາ ພາທຸກທ່ານມາ ຈະແມ່ນສະດວກສະບາຍເນາະ ກວ້າງຂວາງພື້ນທີ່ໂດຍລວມກໍໄດ້. ເພິ່ນມັກບ່ອນທີ່ວ່າມີຕະຫຼາດນະ ພາຍດ້ານໃນຂອງວັດເລີຍນີ້ ຂາຍໝາກໄມ້ ຂາຍຫຍັງຕ່າງໆ ມີຮອດອາໂວຄາໂດ ອາໂວຄາໂດເນາະ. ຖ້າຕໍ່ມາ ຖ້າວ່າຂຶ້ນມາທາງດ້ານເທິງເນາະ ຈາກທ່າ ຈຸດນີ້ຫັ້ນ ເພິ່ນຈະມີເປັນທາດເກົ່າເດ້ທຸກທ່ານເນາະ ທາດເກົ່າທາດແກ່ເລີຍແຫຼະເນາະ ແຕ່ວ່າເພິ່ນມາອັນນັ້ນໃໝ່ຊື່ໆເນາະ. ສຳລັບຢູ່ນີ້ກໍຄ້າຍຄືກັນກັບຢູ່ອັນພະບາດແມ່ນບໍ່? ຢູ່ທີ່ພະບາດເນາະ ຢູ່ທີ່ເມືອງທ່າພະບາດນັ້ນເອງ ພະທາດດັ່ງກ່າວນີ້. ແຕ່ວ່າອັນນີ້ຢູ່ວັດອົງທາດເດ້ທຸກທ່ານເນາະ ກໍຈະມີ ແລ້ວທາງດ້ານນີ້ຈະແມ່ນເປັນສິມ ໃນສ່ວນຂອງທາງດ້ານນີ້ຄັບ. ແຕ່ວ່າມີຄລິບວິດີໂອໜຶ່ງເນາະ ທີ່ເພິ່ນເລົ່າ ເພິ່ນເຄີຍນຳສະເໜີເນາະວ່າ ທາດນີ້ເປັນທາດເກົ່າທາດແກ່ ແລ້ວກໍເປັນທາດທີ່ມີມາດົນນານແລ້ວ ແລ້ວກໍຈົນຜ່ານຫຼາຍມາເນາະ ເພິ່ນກໍຈຶ່ງມາສ້າງໃໝ່ ມາອັນນັ້ນໃໝ່ ມາປັບປຸງໃໝ່ເນາະ. ແຕ່ວ່າຮູບຊົງລັກສະນະເນາະ ຂອງພະທາດດັ່ງກ່າວກໍຄ້າຍຄືເນາະ ຄ້າຍຄືກັນກັບທາດອັນ ທາດສີໂຄດຕະບອງເນາະ ທັງທາດສີໂຄດຕະບອງ ທັງອັນທາດອັນພະບາດພູນສັນເນາະ ຫຼືວ່າໃນສ່ວນຂອງທາດພະນົມເນາະ. ແຕ່ວ່າເບິ່ງຖານ ເບິ່ງໂຄງສ້າງລັກສະນະຈັ່ງຊີ້ຫັ້ນນະ ມັນກໍຈະມີຄວາມທີ່ວ່າຄ້າຍຄືກັນ ເປັນປະມານນີ້ເນາະ. ອັນນີ້ແມ່ນສັນຍະລັກເນາະ ແລ້ວກໍເປັນ ເຮົາເຂົ້າມາຈະເຫັນວັດທົ່ງທາດຈັ່ງຊີ້ ເຫັນອັນນີ້ກໍຈະຮູ້ເລີຍເນາະ ອັນນີ້ເປັນວັດທົ່ງທາດເດີທຸກທ່ານ. ນີ້ພາບບັນຍາກາດ ຄົນມາຫຼາຍ ມີນັກທ່ອງທ່ຽວລາວ ນັກທ່ອງທ່ຽວໄທນີ້ ມີລົດຕູ້ຄົນໄທ ມີນັກທ່ອງທ່ຽວໄທນີ້ມາຫຼາຍເນາະ ສັງເກດເຫັນນີ້ ທັງຄົນລາວຄົນໄທເນາະ. ສຳລັບວັດນີ້ ອັນນີ້ແມ່ນເປັນສິມໃນສ່ວນຂອງທາງດ້ານນີ້. ລົດນີ້ຈອດເຕັມເນາະ ສັງເກດວ່າຫຼາຍບໍ່ໜ້ອຍກໍເບິ່ງ ສັງເກດເບິ່ງລົດນີ້ເນາະ ມາຈອດເຕັມ. ເຄີຍມາດົນແລ້ວນະທຸກທ່ານ ຂ້າພະເຈົ້າເຄີຍມາຕັ້ງແຕ່ຕອນຫຼາຍປີຫຼັງລະ ມາຕອນນັ້ນເພິ່ນກະເປັນປ່າຢູ່ແຖວນີ້ຫັ້ນນະ ເປັນປ່າໄມ້ຕົ້ນໄມ້ຫຍັງຂອງເພິ່ນຢູ່ ຄົນກໍຍັງບໍ່ທັນໄດ້ຫຼາຍດອກ ມາສະໄໝນັ້ນກໍໄດ້ ແຕ່ວ່າຕົກມາຮອດປັດຈຸບັນນີ້ ປ້າເນາະ ນີ້ແຫຼະ ຄົນມາຫຼາຍ ສັດທາເພິ່ນຫຼາຍເນາະ. ອັນນີ້ແມ່ນພາບບັນຍາກາດເນາະ ໃນວັດທົ່ງທາດເດີທຸກທ່ານ.